ທີຊາປະນະກິດສົບທ່ານພົນເອກ ຄຳໄຕ ສີພັນດອນ ຈັດຂຶ້ນຢ່າງສົມກຽດທີ່ເດີ່ນສະໜາມຫຼວງ, ໂດຍມີການນຳພັກລັດ, ແຂກພາຍໃນ ແລະ ຕ່າງປະເທດເຂົ້າຮ່ວມຢ່າງຫຼວງຫຼາຍ ເພື່ອອຳລາສະຫາຍພົນເອກ ຄຳໄຕ ເປັນຄັ້ງສຸດທ້າຍ. ໃນຕອນບ່າຍຂອງວັນທີ 7 ເມສາ 2025 ນີ້, ຢູ່ທີ່ເດີ່ນພະທາດຫຼວງ ນະຄອນຫຼວງວຽງຈັນ ໄດ້ມີພິທີຊາປະນະກິດສົບສະຫາຍພົນເອກ ຄຳໄຕ ສີພັນດອນ, ອະດີດປະທານຄະນະບໍລິຫານງານສູນກາງພັກ ແລະ ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງໄດ້ຈັດຂຶ້ນຢ່າງສົມກຽດ ທ່າມກາງຄວາມໂສກເສົ້າເສຍດາຍ ແລະ ອາໄລອາວອນຕໍ່ການຈາກໄປຂອງປະທານ ຄຳໄຕ ສີພັນດອນ, ຜູ້ນຳປະຕິວັດທີ່ດີເດັ່ນຂອງພັກຂອງຊາດ ທີ່ຈາກພວກເຮົາໄປຢ່າງບໍ່ມີວັນຫວນກັບ. ແຕ່ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານ ຄຳໄຕ ຈະຄົງໄວ້ໃນພາລະກິດປະຕິວັດ ແລະ ກັບປະເທດຊາດຂອງພວກເຮົາຕະຫຼອດໄປ. ໃນພິທີ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວບົດສະດຸດີເຖິງສະຫາຍພົນເອກ ຄຳໄຕ ສີພັນດອນ, ເຊິ່ງມີເນື້ອໃນສຳຄັນບາງຕອນວ່າ, ໃນທ່າມກາງຄວາມໂສກເສົ້າເສຍດາຍ ແລະ ອາໄລອາວອນຢ່າງສຸດຊຶ້ງ ຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ, ພວກເຮົາໄດ້ມາເຕົ້າໂຮມກັນເພື່ອອຳລາສະຫາຍປະທານ ຄຳໄຕ ສີພັນດອນ ເປັນຄັ້ງສຸດທ້າຍ. ໃນທ່າມກາງແຫ່ງຄວາມໂສກເສົ້າເສຍດາຍ ຫາອັນປຽບບໍ່ໄດ້ ຕໍ່ການຈາກໄປຂອງສະຫາຍປະທານ ຄຳໄຕ ສີພັນດອນ, ພວກເຮົາຂໍໃຫ້ຄຳໝັ້ນສັນຍາຕໍ່ດວງວິນຍານຂອງສະຫາຍວ່າ ຈະສືບຕໍ່ປະຕິບັດພາລະກິດປົກປັກຮັກສາ ແລະ ເສີມຂະຫຍາຍໝາກຜົນຂອງການປະຕິວັດທີ່ພວກເຮົາຍາດມາໄດ້ນັ້ນໄວ້ຢ່າງໝັ້ນຄົງ ແລະ ຈະສືບຕໍ່ເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນພັກ ແລະ ລັດ ແລະ ກຳລັງປະກອບອາວຸດ, ກໍຄືຄວາມສາມັກຄີທົ່ວປວງຊົນລາວທັງຊາດ ແລະ ສືບຕໍ່ພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາ, ເຮັດໃຫ້ອຸດົມການຂອງພັກ ແລະ ຄວາມມຸ່ງຫວັງຂອງປະຊາຊົນທັງຊາດ ກໍຄືຂອງສະຫາຍເອງ ໃຫ້ປາກົດຜົນເປັນຈິງ. ພ້ອມກັນນັ້ນ, ພວກເຮົາກໍຈະສືບຕໍ່ເບິ່ງແຍງຄອບຄົວ ແລະ ຊ່ວຍເຫຼືອກໍ່ສ້າງລູກຫຼານຂອງສະຫາຍ ໃຫ້ສືບຕໍ່ປະກອບສ່ວນເຂົ້າໃນການປະຕິບັດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາສືບຕໍ່ໄປ. ປະທານປະເທດກ່າວອີກວ່າ, ຜ່ານການເຄື່ອນໄຫວປະຕິວັດຕະຫຼອດເວລາເກືອບແປດທົດສະວັດທີ່ຜ່ານມາ, ໄດ້ຢັ້ງຢືນຢ່າງໜັກແໜ້ນວ່າ ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນນັກເຄື່ອນໄຫວປະຕິວັດທີ່ໂດດເດັ່ນ, ເດັດດ່ຽວ, ໜຽວແໜ້ນຂອງພັກເຮົາ, ເຊິ່ງຕະຫຼອດໄລຍະແຫ່ງຊີວິດປະຕິວັດຂອງເພິ່ນ, ຍາມໃດກໍມີຄວາມຟົດຟື້ນຫ້າວຫັນ, ມີຄວາມມຸ່ງໝັ້ນໃນອຸດົມການ, ກຳແໜ້ນແນວທາງນະໂຍບາຍຂອງພັກ ແລະ ວິໄສທັດແຫຼມຄົມ. ເພິ່ນໄດ້ປະກອບສ່ວນອັນໃຫຍ່ຫຼວງເຂົ້າໃນການຈັດຕັ້ງນຳພາພາລະກິດປະຕິວັດຂອງພັກ, ນັບແຕ່ພັກເຮົາໄດ້ຮັບການສ້າງຕັ້ງຂຶ້ນໃຫ້ຂະຫຍາຍຕົວເປັນກ້າວໆ ຈົນກ້າວສູ່ໄຊຊະນະຢ່າງສົມບູນ. ສະຫາຍປະທານ ຄຳໄຕ ສີພັນດອນ ແມ່ນນັກຍຸດທະສາດທີ່ມີວິໄສທັດອັນກວ້າງໄກທາງການເມືອງ ແລະ ນັກຍຸດທະສາດການທະຫານທີ່ໂດດເດັ່ນ, ເປັນນັກບັນຊາການກອງກຳລັງສູ້ຮົບທີ່ເດັດດ່ຽວໜຽວແໜ້ນ, ທັງເປັນຜູ້ສຶກສາອົບຮົມກໍ່ສ້າງກຳລັງປະກອບອາວຸດ ໃຫ້ມີຄວາມສາມາດຕ້ານທານສັດຕູຜູ້ຮຸກຮານທີ່ມີກຳລັງເໜືອກວ່າເປັນຫຼາຍຮ້ອຍເທົ່າໃຫ້ປະລາໄຊລົງ. ສະຫາຍເປັນຜູ້ມີຄວາມສາມາດຄາດຄະເນການຜັນແປຂອງສະຖານະການຢ່າງຖືກຕ້ອງ ເພື່ອເປັນເຈົ້າການໃນການແກ້ໄຂໄວ້ລ່ວງໜ້າຢ່າງແມ່ນຍຳ. ສະຫາຍໄດ້ເປັນເພື່ອນຮ່ວມຮົບທີ່ໃກ້ຊິດທີ່ສຸດຂອງປະທານໄກສອນ ພົມວິຫານ ແລະ ຄຽງບ່າຄຽງໄຫຼ່ກັບຜູ້ນຳຄົນອື່ນໆ ໃນການຄົ້ນຄວ້າ, ກຳນົດແນວທາງແຜນນະໂຍບາຍ ແລະ ຍຸດທະສາດ. ຍຸດໂທບາຍກໍຄືຍຸດທະວິທີປະຕິວັດທີ່ຖືກຕ້ອງ, ສອດຄ່ອງໃຫ້ແກ່ການປະຕິວັດລາວໃນແຕ່ລະໄລຍະ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນໜຶ່ງໃນບັນດາຜູ້ນຳຂອງພັກເຮົາ ທີ່ກຳຄັນທຸງແຫ່ງຄວາມສາມັກຄີເປັນເອກະພາບຢູ່ພາຍໃນພັກ ແລະ ໃນຖັນແຖວກຳລັງປະຕິວັດ ກໍຄືປວງຊົນລາວທັງຊາດ, ຈຶ່ງເຮັດໃຫ້ເພິ່ນໄດ້ຮັບຄວາມເຄົາລົບນັບຖື ແລະ ເຊື່ອໝັ້ນຈາກການຈັດຕັ້ງ ແລະ ເພື່ອນສະຫາຍຮ່ວມອຸດົມການ ແລະ ເປັນເພື່ອນຮ່ວມງານຕະຫຼອດມາ, ທັງໄດ້ຮັບຄວາມເຄົາລົບນັບຖື, ເຊື່ອໝັ້ນໄວ້ວາງໃຈຢ່າງສູງສົ່ງຈາກປະຊາຊົນຊັ້ນຄົນຕ່າງໆຂອງປະເທດເຮົາ. ບັນດາທ່ານ, ບັນດາສະຫາຍ, ເພື່ອນມິດທີ່ນັບຖື, ຄຸນສົມບັດສິນທຳປະຕິວັດອັນໂດດເດັ່ນ ແລະ ໜັກແໜ້ນຂອງສະຫາຍປະທານຄຳໄຕ ສີພັນດອນນັ້ນ ແມ່ນລວມຍອດຢູ່ທີ່ຄວາມຈົງຮັກພັກດີ, ຄວາມບໍລິສຸດຜຸດຜ່ອງຕໍ່ພັກຕໍ່ປະເທດຊາດ. ເວລາໃດສະຫາຍກໍຖືຜົນປະໂຫຍດຂອງພັກ ແລະ ຂອງຊາດເໜືອກວ່າສິ່ງອື່ນໃດ. ນ້ຳໃຈຮັກຊາດອັນດູດດື່ມ, ນ້ຳໃຈຮັບໃຊ້ປະຊາຊົນຢ່າງບໍ່ມີຂອບເຂດຂອງສະຫາຍປະທານຄຳໄຕ ສີພັນດອນ ແມ່ນສະແດງອອກເຖິງຄວາມກ້າຫານ, ເດັດດ່ຽວ, ຕໍ່ສູ້ຕ້ານກັບສັດຕູຂອງປະເທດຊາດ ແລະ ຂອງປະຊາຊົນໃຫ້ປະລາໄຊລົງ. ອີກອັນໜຶ່ງທີ່ສະແດງອອກເຖິງຄວາມໂດດເດັ່ນຂອງຄຸນສົມບັດສິນທຳປະຕິວັດຂອງສະຫາຍປະທານຄຳໄຕ ສີພັນດອນ ກໍຄືການອຸທິດຕົນໃຫ້ພາລະກິດປະຕິວັດ, ໃຫ້ຄວາມເປັນເອກະລາດແຫ່ງຊາດ, ໃຫ້ແກ່ການພັດທະນາປະເທດຊາດ ແລະ ສ້າງຄວາມຢູ່ດີກິນດີໃຫ້ແກ່ປະຊາຊົນຢ່າງບໍ່ຮູ້ອິດຮູ້ເມື່ອຍໃນຕະຫຼອດຊີວິດຂອງເພິ່ນ. ຄວາມເປັນແບບຢ່າງໃນການດຳລົງຊີວິດທີ່ປອດໃສຂາວສະອາດ, ລຽບງ່າຍ, ປະຢັດມັດທະຍັດ, ໃກ້ຊິດມະຫາຊົນ, ຈິດໃຈຕໍ່ເພື່ອນສະຫາຍ, ເອື້ອເຟື້ອເຜື່ອແຜ່ຕໍ່ເພື່ອນຮ່ວມງານ, ແຕ່ເຂັ້ມງວດໃນດ້ານຫຼັກການ, ເຄັ່ງຄັດຕໍ່ລະບຽບວິໄນ, ເຮັດວຽກມີປະຊາທິປະໄຕ ແລະ ຕົກລົງເປັນໝູ່ຄະນະຂອງປະທານຄຳໄຕ ສີພັນດອນ ນັບຖືວ່າເປັນບົດຮຽນອັນລ້ຳຄ່າໃຫ້ຄົນຮຸ່ນນີ້ ແລະ ຮຸ່ນຕໍ່ໆໄປຂອງພັກ ແລະ ຂອງຊາດເຮົາ. ດ້ວຍຜົນງານຄຸນງາມຄວາມດີຂອງສະຫາຍພົນເອກຄຳໄຕ ສີພັນດອນ ທີ່ໄດ້ອຸທິດເຫື່ອແຮງສະຕິປັນຍາ ແລະ ກຳລັງວັງຊາ ໃຫ້ແກ່ພາລະກິດຕໍ່ສູ້ປົດປ່ອຍຊາດ, ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດຊີວິດຂອງສະຫາຍ. ສະນັ້ນ, ສະຫາຍຈຶ່ງໄດ້ຮັບການຍ້ອງຍໍສັນລະເສີນຈາກການຈັດຕັ້ງທັງພາຍໃນ ແລະ ຕ່າງປະເທດເປັນຈຳນວນຫຼວງຫຼາຍເຊັ່ນ ຫຼຽນຄຳແຫ່ງຊາດຈຳນວນສອງຫຼຽນ, ຫຼຽນໄຊອິດສະຫຼະຊັ້ນໜຶ່ງ ແລະ ຊັ້ນສອງຈຳນວນສີ່ຫຼຽນ, ຫຼຽນໄຊປະຕິວັດຊະນະເລີດຊັ້ນໜຶ່ງ, ຊັ້ນສອງ ແລະ ຊັ້ນສາມຈຳນວນສາມຫຼຽນ, ຫຼຽນໄຊແຮງງານຊັ້ນໜຶ່ງ, ຊັ້ນສອງ ແລະ ຊັ້ນສາມຈຳນວນ 19 ຫຼຽນ, ຫຼຽນກາຕໍ່ຕ້ານຝຣັ່ງຈຳນວນໜຶ່ງຫຼຽນ, ຫຼຽນກາຕໍ່ຕ້ານອາເມລິກາຈຳນວນໜຶ່ງຫຼຽນ, ຫຼຽນກາລະນຶກ 5 ປີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຈຳນວນໜຶ່ງຫຼຽນ, ຫຼຽນກາລະນຶກ 50 ປີຂອງພັກຈຳນວນໜຶ່ງຫຼຽນ, ຫຼຽນກາລະນຶກ 70 ປີຂອງພັກຈຳນວນໜຶ່ງຫຼຽນ. ນອກຈາກນັ້ນຍັງໄດ້ຮັບຫຼຽນກຽດຕິຍົດລະດັບສູງຈາກປະເທດເພື່ອນມິດເປັນຈຳນວນຫຼາຍ.